ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບກັບທີມງານຍັງຢູ່ທີ່ບ້ານຕາແຫຼວ ພໍດີວ່າໄດ້ມາທາງນີ້ ແລ້ວກໍຖືໂອກາດມາຢ້ຽມຜູ້ປະສົບໄພເດ້ ມີເຕັນ ມາຢ້ຽມຜູ້ປະສົບໄພທີ່ວ່າເພິ່ນຖືກເຄາະຮ້າຍອຸທົກກະໄພໄຟໄໝ້ເຮືອນ. ລາວມີໄໝ້ເນາະ ໄໝ້ແຕ່ ປີນີ້ຮູ້ສຶກວ່າເກີດຫຼາຍອີ່ຫຼີກັບການທີ່ໄຟໄໝ້ເຮືອນນະພີ່ນ້ອງ. ແລ້ວທິບ ຫຼືວ່າຄອບຄົວທິບນີ້ກໍເປັນອີກຄອບຄົວໜຶ່ງທີ່ເຊັນຊິທີບກັບເລື່ອງນີ້ຫຼາຍ ໂດຍສະເພາະແມ່ຂອງທິບນະ. ບາງທີລາວບົ່ນໆ ລາວເວົ້າແບບ ເຂົາເອີ້ນວ່າອີ່ຫຍັງເກາະ ອັນນັ້ນເລື່ອງໄຟຫັ້ນນະ ລາວນ້ຳລີດນ້ຳໄລເລື່ອງມອດໄຟນະແງ. ເວລາເຮັດຢູ່ເຮັດກິນລາວຈົ່ມຢູ່ ລາວເວົ້າເປັນ 10 ຮອບພຸ້ນແຫຼະ ແຕ່ລະມື້ຫັ້ນນະ ທຸກມື້ເລີຍເດ້. ແຮງດີຊ່ວງຍາມລົມນີ້ ໂອ້ຍ ບາງທີລາວກໍໂທຫາອີ່ຫຍັງສາລະພັດເນາະ ກ່ຽວກັບເລື່ອງໄຟໄໝ້ນະພີ່ນ້ອງ. ເພາະວ່າຄອບຄົວທິບນີ້ເຄີຍຖືກໄຟໄໝ້ຫຼາຍເທື່ອແລ້ວ. ໄໝ້ທຳອິດຫັ້ນນະກໍຄື ເປັນເຮືອນໄມ້ຫຼັງໜຶ່ງ ຕອນນັ້ນຫາເປັນເຮືອນໄມ້ທີ່ແບບມຸງດ້ວຍຫຍ້າ ຝາກະແຕບ. ບັດນີ້ຫັ້ນ ອ້າຍຫັ້ນເດ້ ມາຂີ້ມາ ພັດຂີ້ດື້ເນາະ ເຫັນແມງອັນນັ້ນໃນຫຍ້າຫັ້ນ ເຂົາເອີ້ນວ່າແມງຂີ້ມອດບໍ່ ແມງຫຍັງ ແມງຢູ່ໃນຫຍ້ານີ້ພີ່ນ້ອງ ມັນເກາະຢູ່ຫັ້ນນະ. ແລ້ວກໍເອົາໄຟນະໄປຈູດ ໄປຈູດມອດຫັ້ນ ກໍໄໝ້ໝົດເຮືອນຫັ້ນນະ. ຕອນນັ້ນນ້ອງສາວທິບຫາກໍໄດ້ 2 ເດືອນພີ່ນ້ອງ ຍັງນອນຢູ່ໃນອູ່ຢູ່. ແລ້ວກໍຈົນໄຟນະລວບແດງໝົດ ເພິ່ນຫາກໍເກີດໃໝ່. ຕອນນັ້ນກໍເລີຍໄດ້ຊື່ວ່າຊື່ແດງ ໄດ້ຊື່ແດງມາເລີຍ ນ້ອງສາວທິບນະພີ່ນ້ອງ. ອັນນັ້ນຄັ້ງທຳອິດເນາະທີ່ມັນໄໝ້. ແລ້ວກໍຕໍ່ມາຫັ້ນກໍໄດ້ປຸກເຮືອນຫຼັງໃໝ່ ຫຼັງໃໝ່ເນາະ. ຄັນໄຟບໍ່ໄໝ້ໃນຕອນນັ້ນກໍບໍ່ໄດ້ປຸກເຮືອນຫຼັງໃໝ່ຫັ້ນນະພີ່ນ້ອງ. ທີນີ້ພໍປຸກໄດ້ກໍຢູ່ ບໍ່ຮູ້ວ່າຢູ່ໄດ້ຈັກປີ 2-3 ປີບໍ່ ຫຼືວ່າຈັກປີກໍບໍ່ຈື່. ເປັນເຮືອນໄມ້ທີ່ກຳລັງມ້າງນີ້ເດ້ພີ່ນ້ອງ. ແລ້ວມື້ນັ້ນຫາທິບກໍຢູ່ບ້ານນະໄດ໋ ແລ້ວກໍມີນ້າບ່າວນຳເນາະ ມື້ນັ້ນຢູ່. ແລ້ວໄຟນະ ຈັກເຂົາໄປເຮັດອີ່ຫຍັງ ໄຟໄໝ້ນອກເປິງມື້ນັ້ນ ຊິແມ່ນແບບ ບໍ່ຮູ້ວ່າມັນໄໝ້ອີ່ຫຍັງໄດ້ຈັ່ງໃດເນາະ ມື້ນັ້ນທິບກໍບໍ່ຈື່. ແຕ່ມັນໄໝ້ ມັນໄໝ້ແລ້ວມອດທັນມື້ນະຫະ ຈົນມັນໄໝ້ຈົນດຳມື້ໃດແຖວນັ້ນຫະ ມັນບໍ່ທັນໄດ້ໄໝ້ເບິດຫັ້ນນະ. ກຳລັງໄຟຂຶ້ນ ແລ້ວຄົນກໍຢູ່ໃນບ້ານ ກໍເລີຍມອດທັນ. ແລ້ວກະຫຼັງຈາກທີ່ມອດທັນໃນມື້ນັ້ນ ກາງຄືນມານະ ໄຟມາໄໝ້ເຮືອນນ້າບ່າວຫຼັງເຮືອນຫັ້ນເດ້ ພໍ່ອີຈີກຫະ. ໄຟມາໄໝ້ເຮືອນເຂົາຫະ ມອດໝົດທັງຫຼັງເລີຍ ມື້ດຽວກັນ. ຊິແມ່ນມັນເປັນເຄາະແບບຊະຕາກຳດຽວກັນບໍ່ພີ່ນ້ອງ? ເຮົານະຫວິດມື້ນັ້ນ ແຕ່ວ່າເຮືອນເຂົານະພັດບໍ່ຫວິດ. ກາງຄືນມານະ ໄຟໄໝ້ໝົດເລີຍເນາະຕອນນັ້ນ. ແລ້ວກະຕໍ່ມາ 2-3 ປີທີ່ແລ້ວນີ້ ທີ່ພີ່ນ້ອງໄດ້ເຫັນ ກໍຄືວ່າໄຟໄໝ້ຄອກໄກ່ເຮົານະ ກໍສອງເທື່ອ. ແມ່ທິບຫັ້ນກໍເລີຍແບບວ່າ ຄັນເວົ້າເລື່ອງຟືນເລື່ອງໄຟນີ້ ລາວຊິແບບຕື່ນຕະໜົກ ຕົກໃຈອີ່ຫຍັງຫັ້ນນະ ລາວຄ່ອນຂ້າງເຊັນຊິທີບເນາະ ເພາະວ່າລາວເຄີຍເກີດມາກ່ອນເດ້ພີ່ນ້ອງ ເຄີຍປະສົບພົບພໍ້ເນາະ ກໍຄືວ່າເປັນອີ່ຫຍັງທີ່ລຳບາກ ເພາະວ່າເຂົ້າຂອງເຄື່ອງໃຊ້ກວ່າຊິໂຮມມາໄດ້ເນາະ ກວ່າຊິເປັນເຮືອນເປັນຊານເນາະແງ ໂຮມມາພັດວ່າໄໝ້ຫຍັງຫັ້ນນະ ກໍຖືວ່າເປັນອີ່ສັງທີ່ໜ້າຫົດຫູ່. ສະນັ້ນໃນມື້ນີ້ເຮົາກໍເລີຍມາໃຫ້ກຳລັງໃຈສຳລັບຄອບຄົວທີ່ວ່າເພິ່ນກໍໄດ້ຖືກອຸທົກກະໄພໄຟໄໝ້ ເຫັນວ່າເພິ່ນລັດວົງຈອນບໍ່? ແມ່ນ ໄຟລັດ ໄຟລັດວົງ ແຕ່ວ່າລັດປະມານ 3 ໂມງບໍ່? ວັນທີເທົ່າໃດເນາະ? 3 ໂມງ ມື້ຊືນນີ້ບໍ່? ວັນທີ 20 ວັນທີ 20 ບໍ່ພີ່ນ້ອງ? ວັນທີ 20 ປະມານ 3 ໂມງ 3-4 ໂມງເຊົ້າ ຕີ 3 ຕີ 4 ເນາະ ທີ່ວ່າມັນໄໝ້. ດຽວເຮົາລົງໄປຟັງລາຍລະອຽດກັບເຈົ້າຂອງບ້ານວ່າມັນເກີດຂຶ້ນອີ່ຫຍັງຈັ່ງໃດ ແລ້ວເພິ່ນຢູ່ຈັ່ງໃດໃນມື້ນັ້ນ. ເຫັນວ່າຢູ່ນີ້ກໍມີລົດດັບເພີງມາຄືກັນເດ້. ມາ ມາ ກໍເຫັນຢູ່ໃນຄລິບ. ມາໄມ່ໄດ້ເນາະ. ແມ່ ໄຟໄໝ້ເຂົາຈະແມ່ນ ມັນວ່າມັນຄືຢາກໄດ້ເສຍເທົ່າເສຍເອົານີ້ລະວ່າ ມັນລຸກມາແລ້ວ ເຕະມັນກະຊີເລີຍ. ເຂົາໂທຫາອັນລົດດັບເພີງນີ້ ດັບເພີງມາປ້ອງກັນເພີງນີ້ ພໍດີວ່າໄດ້ຈັບເສື້ອຜ້າມາສອງສາມໂຕພີ່ນ້ອງ ບໍ່ທັນໄດ້ມີເວລາມາຂົນເສື້ອຜ້າເນາະ. ອັນນີ້ເປັນເສື້ອຜ້າທີ່ມາແຕ່ໄທ ທີ່ວ່າຊິມານຸ່ງເອງນີ້ແຫຼະ ແຕ່ບໍ່ທັນໄດ້ນຸ່ງຊ້ຳ ບໍ່ທັນໄດ້ນຸ່ງເລີຍ. ມາໃຫ້ເພິ່ນ. ນີ້ກະໜ້າຈະເປັນເສື້ອຂອງເມຍຄຸນພໍ່ສາດໄຊນະ ຄຸນແມ່ໝູ. ເພາະວ່າເສື້ອຜ້ານະ ເຮົາເອົາໄປແຈກໝົດແລ້ວພີ່ນ້ອງ ມັນກໍເລີຍວ່າບໍ່ມີ. ແລ້ວກໍອັນນີ້ແມ່ນຜ້າແພທີ່ຫຼວງຕາດວງເພິ່ນຝາກມາເນາະ ວ່າຊິໄປຖວາຍວັດ ແຕ່ວ່າໂຍມເດືອດຮ້ອນ ໃຫ້ໂຍມກ່ອນ. ແລ້ວກະໝອນ ໝອນນີ້ເອົາມາຈາກຫຼວງປູ່ເນາະ ຫຼວງປູ່ໃຫ້ມາຫຼາຍເຕີບຢູ່. ພໍດີວ່າມື້ນັ້ນທິບກໍໃຫ້ FC ຢູ່ມຸກດາຫານແດ່ ມັນຈັບຍາກ ຈັບໝອນພີ້. ຍັງມີແຕ່ງໜ້າແຕ່ງຕາເລີຍ. ເປັນຫຍັງດອກ ມີຜົວແຫຼະ. ນີ້ເກືອບກໍມີຖື ຍາດລະໄດ້ມາຮອດແລ້ວ ມັດເກືອບແມ່ນ. ໄປ ໂດຍ ໂດຍ ໄປ ນີ້ ນີ້ ນີ້ນ້ອຍກໍມາ. ເອົາ ຍ່າງ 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 ຍ່າງມາລູກ ມາ ເຈີບ ຍ່າງ ຍ່າງ ຍ່າງ. ສະບາຍດີ. ໂອ້ ແມ່ເຖົ້າເກັມບໍ່? ໂອ້ ແມ່ເຖົ້າແມ່ນບໍ່? ເນາະ ສະພາບບ່ອນໄຟໄໝ້. ນອນຢູ່ໃສ? ນອນນີ້ເລີຍແມ່ນບໍ່? ໂອ້ ມາແຕ່ບ້ານເລີຍນະ ມາແຕ່ເມືອງຊົນ ລູກທ່ານໝໍນ້ອຍເດ້ ບ້ານຂໍຫັ້ນເດ້. ຂອບໃຈແລ້ວ ນັ່ງ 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 ໂດຍ ອີຫຼ້າເອີຍ ຂໍເອົາສຽງລົງແດ່ອີຫຼ້າ ປ້າເອີຍ ຊິຖ່າຍຄລິບກ່ອນ. ໄປຢູ່ຕຽງພຸ້ນແລ້ວ. ໂດຍ ສະບາຍດີແມ່ເຖົ້າກ່ອນເນາະ. ສະບາຍດີ ໂດຍ ສະບາຍດີ ແມ່ເຖົ້າເກັມເນາະ. ມື້ນັ້ນເຫັນຂ່າວຫັ້ນລະແມ່ນເມຍອ້າຍລິງຫັ້ນເດ້ເອົາລົງ. ແມ່ນແຫຼະ ແມ່ນາງຟ້າຫາເອົາລົງ. ລາວວ່າໄຟໄໝ້ບ້ານຕາແລວວ່າຊັ້ນ. ອ້າວ ຄືໄໝ້ຫຍັບມາຫຍັບມາແທ້. ເຫັນແຕ່ວ່າຂ່າວໄໝ້ບ່ອນນັ້ນບ່ອນນີ້ເນາະ ປີນີ້ວ່າໄຟໄໝ້ຫຼາຍອີ່ຫຼີ ຄືເຮົາ ຄືເຮົາ ທັງລາວທັງໄທ. ໂດຍ ມັນໄໝ້ຫັ້ນຕອນ 3-4 ໂມງເຊົ້າ ແລ້ວ 3 ໂມງບໍ່ເອື້ອຍ? ແລ້ວຄືມື້ນັ້ນນະ ມີໃຜແດ່ຢູ່ເຮືອນຊະ? ຢູ່ເບິດທຸກຄົນ ມີຫ້າຄົນ. ມີເອື້ອຍ ກັບອ້າຍນັ້ນ ຜົວ ແລ້ວກະ ກັບ ແມ່ເຖົ້າ ລູກສອງຄົນ ລູກສອງຄົນ ເດັກນ້ອຍ ນ້ອຍກໍແມ່ນໄປແລ້ວນະ. ໂດຍ ແລ້ວແມ່ນຜູ້ໃດເຫັນກ່ອນນະ? ໂອ້ ລູກ ໂອ້ ໂດຍ ໂອ້ ເຫັນນະ ເຫັນຫຍັງ ຄູ່ເມືອບໍ່ ຫຼືວ່າໄດ້? ກະແນວນີ້ນະ ເພາະວ່າໃນ ຂໍຖາມອັນເພິ່ນ ຄືນວັນທີ 21 ຫັ້ນ. ໂດຍ ຄືນວັນທີ 21 ຫຼືຄືນວັນທີ 20? ຄືນວັນທີ 21 ແຫຼະ ເພາະວ່າ 21 ເດ້ເນາະ 21 ແລະ 3 ໂມງ 10 ນາທີເດ້. ໂດຍ ຕອນມັນ ຕອນເຫັນ ໂອ້ ວ່າຊັ້ນຊະ ເວົ້າຕອນເຫັນ ຍັງທັນໄດ້ເບິ່ງໂມງຢູ່. ເພາະໝູ່ອັນລຸກມາແລ້ວ ເຂົາເຈົ້າ ເພາະວ່າ ໂອ້ ເຂົາເຈົ້າຈັບເວລາເດ້ ໝູ່ມາແລ້ວຫັ້ນນະ. ໂດຍ ໂດຍ ໃນຕອນນັ້ນແຫຼະ ຖືວ່າຜູ້ຂ້ານີ້ກັບແມ່ນີ້ກັບລູກຜູ້ໜຶ່ງນະ ຜູ້ຊານຢູ່ນັ້ນແຫຼະ ແລ້ວນອນຢູ່ຊັ້ນເທິງ. ເຮືອນນີ້ເປັນ ເຮືອນນີ້ເປັນເຮືອນສອງຊັ້ນເນາະ. ແມ່ນແຫຼະ ເຮືອນອັນນີ້ເປັນເຮືອນເກົ່າແກ່ນະ ເປັນເຮືອນໄມ້ສອງຊັ້ນ ຊັ້ນລຸ່ມເປັນປູນ ຊັ້ນເທິງເປັນໄມ້ ຊັ້ນລຸ່ມເປັນປູນ ຊັ້ນເທິງເປັນໄມ້ ແອ້ມ ຝາແປ້ນໄມ້ແຂນ. ອໍ ແປ້ນໄມ້ແຂນອີກຕ່າງຫາກ. ແມ່ນແຫຼະ ເປັນເຮືອນຂອງພໍ່ຂອງແມ່ເຖົ້ານີ້ ເຮືອນນີ້ຖືວ່າຜ່ານສົງຄາມມາແລ້ວ. ອໍ ທີ່ເກີດສົງຄາມຢູ່ບ້ານຕາແລວເກົ່ານີ້ ເຮືອນຫຼັງນີ້ນີ້ບໍ່ຖືກໄໝ້ ເປັນເຮືອນຫຼັງນີ້ທີ່ຍັງຢູ່. ໂອ້ຍ ເສຍດາຍເນາະ ບໍ່ໄດ້ມາເຫັນເນາະ. ແລະຊັ້ນແຫຼະ ມັນຈຶ່ງມີເຄື່ອງຫຼາຍສະສົມມາແຕ່ແມ່ ເປັນຜ້າຫຼາຍ ເປັນເຄື່ອງຕ່ຳຂອງສີມືຂອງແມ່ເຖົ້າ ແຕ່ໃດໆມາພຸ້ນແຫຼະ. ຝຣັ່ງເຂົາເຈົ້າຊິມາເບິ່ງ ເຂົາເຈົ້າມານີ້ ເຂົາເຈົ້າຊິມາເບິ່ງຢູ່ນີ້. ອໍ ແລະ ກໍຖືວ່າເປັນມໍລະດົກອັນໜຶ່ງຂອງຕາແລວກໍວ່າໄດ້ເນາະ. ແມ່ນແຫຼະ ທີ່ວ່າຍັງຢູ່ໃນນີ້ ເຮືອນຫຼັງນີ້ທີ່ເສດສົງຄາມວ່າຊັ້ນຊະ. ແລະບາດນີ້ຕົກມາໃນໄລຍະ ໃນນາມຜູ້ຂ້ານີ້ເປັນລູກເຂີຍເດ້. ເຂົ້າມາໃນປີ 2023 ແຫຼະ ຜູ້ຂ້າໄດ້ຍົກພື້ນນີ້ຂຶ້ນ ແລະໄດ້ເຮັດພື້ນ ແຕ່ກີ້ເປັນເຮືອນແບບເປັນເສົາທຳມະດາ ເປັນເສົາໄມ້ ມັນຕ່ຳ ແລ້ວຍົກພື້ນແລ້ວກໍ ເປັນເຮືອນແບບຊົງບູຮານ. ອໍ ຕ່ກໍໄດ້ຍົກຟື້ນຂຶ້ນແລ້ວກໍບາດນີ້ນະ ໃນຍຸກຂອງຜູ້ຂ້າທີ່ມາເປັນລູກເຂີຍເພິ່ນໃນເຮືອນຫຼັງນີ້. ຫຼັງຈາກຫັ້ນແຫຼະ ເວົ້າຍ້ອນເຂົ້າມາໃນຊ່ວງໄຟໄໝ້ຊະ ແລະຜູ້ຂ້ານີ້ນອນຢູ່ເທິງພຸ້ນກັບແມ່ນີ້ແຫຼະ ກັບລູກຜູ້ໜຶ່ງ ແຕ່ລູກສາວຜູ້ໜຶ່ງນະນອນນຳແມ່ເຖົ້າຢູ່ກັບຫ້ອງລຸ່ມພຸ້ນ ຢູ່ຊັ້ນລຸ່ມນີ້ ກັບແມ່ເຖົ້ານີ້ແຫຼະ. ໃນຕອນນັ້ນແຫຼະ ພໍດີ 3 ໂມງແຫຼະ ມັນໄດ້ຍິນ ເພາະວ່າໄຟມັນໄໝ້ຂຶ້ນ ແລ້ວມັນໄດ້ຍິນສຽງມັນມາແບບຄືກັບສຽງຝົນຖືກສັງກະສີຫັ້ນນະ. ອໍ ມັນຊິແຕກໆ ໄມ້ແຕກເນາະ. ມັນດັງອໍ ແລ້ວກໍລຸກບາດນີ້ ສຽງຫຍັງວະ ສຽງຢູ່ໃນນີ້ ຈະຄືສຽງຝົນວ່າຊັ້ນນະ ຄິດໃນໃຈຫັ້ນນະ. ລຸກອອກແຕ່ຫ້ອງນອນນີ້ ອອກໄປຫຼຽວເບິ່ງເຂົາໄຟຮຸ່ງຢູ່ ກໍເລີຍຮ້ອງວ່າ ໄຟໄໝ້ ໄຟໄໝ້ ວ່າຊັ້ນ. ຕອນນັ້ນນະ ເຮົາແບບສະເຫງີກບໍ່ ເຮົາອຶ້ງໄປເລີຍບໍ່? ແມ່ນແຫຼະ. ເຮົາຕັ້ງສະຕິໄດ້ເລີຍບໍ່? ບໍ່ຈັກວ່າແນວໃດນະ ອອກແຕ່ຫ້ອງນອນແລ້ວອອກໄປກໍ ແມ່ນແຫຼະ ໄຟມັນຂຶ້ນໃນອັນເສົາໄຟຟ້າໂຕທີ່ໃສ່ອັນ ອັນນັ້ນນະ ບ່ອນ ເຂົາຮ້ອງວ່າ ຄືທີ່ມັນໄໝ້ນີ້ ເຮົາເຫັນຢູ່ເສົາໄຟພຸ້ນ ຕອນນີ້ນະ. ແມ່ນແຫຼະ. ມັນບໍ່ທັນໄດ້ຮອດເຮືອນບໍ່? ເສົາໄຟບ່ອນປັກເສບໄຟຟ້າ ອັນໃນເຮືອນເຮົາຫັ້ນນະ ບ່ອນເຊບຕິຄັດ ຢູ່ໃນເຮືອນເຮົາ ມີເຊບຕິຄັດພ້ອມ. ແມ່ນແຫຼະ. ແຕ່ຍັງໄໝ້ເສີຍນະ. ໄໝ້. ມັນມີຢູ່ໃນຫັ້ນແຫຼະ ມັນເສົາໂຕບ່ອນເຂົາເຈົ້າຈັບຢູ່ຫັ້ນ ມັນມີຝາເດ້ ມັນຕິດກັບຝາເຮືອນ ວ່າມັນລຸກຂຶ້ນນັ້ນ. ອໍ ພໍດີເສົາຫັ້ນເສົາຕິດຝາເຮືອນເລີຍ. ແມ່ນແຫຼະ. ເປັນເສົາກາງເນາະ. ກໍເລີຍມັນລຸກຂຶ້ນ ແລ້ວກໍເລີຍຮ້ອງ ໄຟໄໝ້ ໄຟໄໝ້ ວ່າຊັ້ນນະ. ຄືຕອນນັ້ນຫາ ມັນຫາກຳລັງໄໝ້ຈຸດດຽວຫັ້ນບໍ່ ຫຼືມັນລາມໄປໄກລະ? ມັນຕົກໃສ່ແປ້ນຢູ່ລຸ່ມນີ້ແລ້ວ ມັນຂຶ້ນໄປໃສ່ເພດານເທິງແລ້ວ ມັນເທິງພຸ້ນແລ້ວໄຟນັ້ນ. ອໍ ແຕ່ວ່າຄົນອື່ນນີ້ຍັງບໍ່ໄດ້ຮູ້ເມື່ອ? ບໍ່. ໄຟໄໝ້ແລ້ວກໍລູກແມ່ກໍລຸກມາ ລຸກມາແລ້ວກໍບອກແມ່ວ່າ ເຂົາກໍແລ່ນລົງໄປແລ້ວຈັບທໍ່ແລ່ນຂຶ້ນມາອີກ ວ່າບອກແມ່ວ່າ ເປີດໄດ້ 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 ວ່າຊັ້ນ ລືມວ່າໄຟໄໝ້ເນາະ. ແມ່ນແຫຼະ ບາດແລ້ວລະແມ່ໄດ້ຍິນສຽງແມ່ຮ້ອງຢູ່ລຸ່ມວ່າ ເປີດບໍ່ໄດ້ ວ່າຊັ້ນນະ ເພາະວ່າໄຟໄໝ້ ໄຟໄໝ້ໄຟແລ້ວ. ແມ່ນແຫຼະ ໄຟໄໝ້ໄຟແລ້ວ. ລືມເນາະຕອນນັ້ນເນາະ. ລືມວ່າຊິເປີດໄດ້ມອດເອົາ ຄິດວ່ານະ. ແລ້ວກໍບໍ່ຈັກແນວເຮັດ ແລ້ວກໍແລ່ນໄປເດີເພດານ ແລ້ວກໍໄປທັງ ທັງແຮງຂຶ້ນບາດນີ້. ທັງແລ້ວກໍໄຟລຸກໂທມໝົດ ທາງອອກກໍບໍ່ໄດ້. ກໍພໍດີຄິດໄດ້ແຕ່ວ່າຕຸ້ມຜ້າຫົ່ມໂໜມນັ້ນແຫຼະ ຄັນຊິໂຕນອອກທາງປ່ອງຢ້ຽມກໍໄດ້ຢູ່ ຫາກຄິດບໍ່ທັນ ກໍເລີຍ ເພາະວ່າເຮືອນມັນເປັນສອງຊັ້ນ ແລະມັນເປັນທາງລົງນະ ທາງດຽວ ໄຟແລ້ວມັນ ອໍ ບ່ອນໄຟໄໝ້. ແມ່ນແຫຼະ ມັນອູ່ເດີບ່ອນທາງຊິລົງຫັ້ນ ແລ້ວກໍເລີຍຕຸ້ມຜ້າຫົ່ມໂໜມແລ່ນລົງໄປເດີຫັ້ນ ຈັ່ງໄດ້ວິດນີ້ກໍ ໂອ້ ນີ້ເນາະ ໄຟໄໝ້ ຄືຕອນນັ້ນນີ້ເຮົາຫາທາງລອດ ຕອນນັ້ນນີ້ ເຮົາທຸກຄົນນີ້ເຂົາຢູ່ຈັ່ງໃດ? ທຸກຄົນຍັງບໍ່ຮູ້ວ່າຢູ່ຊັ້ນລຸ່ມເປັນແນວໃດ ຕອນນັ້ນຂ້ອຍຢູ່ຊັ້ນເທິງຜູ້ດຽວ ໄຟໄໝ້. ອໍ ຢູ່ຊັ້ນເທິງຄົນດຽວ. ແມ່ນແຫຼະ. ໂອ້ ຄິດວ່າ ອໍ ລົງໄປເປີດໄດ້ເດ້ເນາະ. ລົງເປີດໄດ້. ຕອນນັ້ນຫັ້ນໄຟບໍ່ທັນໄດ້ລວກບໍ່ ຕອນລາວລົງໄປນະ? ບໍ່ ແຖວປະຕູນະບໍ່ທັນໄດ້ລວກຫັ້ນ. ບໍ່ ຫຼັງຈາກແມ່ເວົ້າວ່າເປີດໄດ້ບໍ່ໄດ້ ແລ້ວກໍເອົາໄມ້ໄປທັງ ຄິດວ່າມາເຮີມັນເພດານຫຼຸດລົງມາ. ບໍ່ມີນ້ຳກິນອີ່ຫຍັງເລີຍບໍ່ ຢູ່ເທິງນະ? ບໍ່ ບໍ່ມີຫຍັງ. ອໍ ແລ້ວກໍເລີຍທັງເພດານ ແລ້ວມັນໄຟກໍລຸກແຮງ ກໍເລີຍໝົດທາງ ແລ້ວກໍເລີຍແລ່ນລົງມາບາດນີ້. ໂດຍ. ແລ່ນລົງມາແລ້ວຕຸ້ມຜ້າຫົ່ມໂໜມ ແລ່ນໂກມໂຫລົງມາ ແລ້ວກໍ ດີເນາະ ຍັງມີສະຕິເນາະ. ຕົກບໍ່ຖືກທາງປານໃດ ກໍຈັກຖືກຫຍັງນຳໝູ່ນີ້ແຫຼະ. ເບິ່ງຕີນເພິ່ນດູ ປ້າເນາະ ຈົນເປີກປານນີ້ເລີຍບໍ່ເນຍ? ຖືກໄຟບໍ່ ຫຼືຖືກຫຍັງ? ແມ່ນແຫຼະ ນຳໝູ່ນີ້ແຫຼະ. ຂໍອະນຸຍາດ. ໂອ້ ນີ້ເນາະ ທີ່ໄຟລວກ ໄຟຕົກໃສ່ນີ້. ບໍ່ມີເຊືອກ ບໍ່ມີຫຍັງຢູ່ເທິງເລີຍແມ່ນບໍ່? ບໍ່ມີຫຍັງ. ຄັນມີເຊືອກຍັງວ່າຈັບ ເພາະວ່ານອນນີ້ກໍ ນອນນີ້ກໍ ຜູ້ຂ້ານອນກໍນອນແຕ່ນຸ່ງຊົງຂາສັ້ນ ແລ້ວກໍມີນຸ່ງເຊີ ປົກກະຕິເຄີຍນອນແນວນັ້ນ. ອໍ ມັນຮ້ອນ. ນະ ແລ້ວກໍລົງມາ ແລ້ວກໍເລີຍຂາດສະຕິ ກໍຈັ່ງວ່າບຸນແດ່ວ່າລູກສາວກັບແມ່ເຖົ້າກໍອອກມາທັນ. ອໍ ລູກຜູ້ໜຶ່ງຜູ້ນອນນຳຢູ່ເທິງນັ້ນກໍບໍ່ໄດ້ປຸກເອົາລູກຊ້ຳ ແຕ່ບັງເອີນວ່າລູກຫັ້ນແລ່ນນຳກົ້ນແມ່ໄປເລີຍ. ໂອ້ ກໍວ່າບຸນຫຼາຍອີ່ຫຼີ. ມັນບໍ່ພໍລູກ ໂອ້ເນາະ ໄຄຢູ່ເນາະ ປົກກະຕິເດັກນ້ອຍນອນ. ຜູ້ຍິງຫັ້ນເດ້ ຜູ້ຊາຍນະເດ້ ຜູ້ນຸ່ງສິ້ນສີ ນຸ່ງເສື້ອຂາວນະ. ຍັງວ່າ ໂອ້ ໄຄເນາະ ແມ່ເຖົ້າຍັງນອນຢູ່ລຸ່ມ ຄັນແມ່ເຖົ້ານອນເທິງນີ້ແຮງຍາກເລີຍຫັ້ນນະ. ແນວນັ້ນນະ ກໍເລີຍລົງມາ ແລ້ວກໍໄທບ້ານຫ້ອງກໍຄືເວົ້າແຫຼະ ເພາະວ່າບ້ານນີ້ມັນ ເຫີນມັນກໍຫ່າງກັນ ມັນກໍບໍ່ມີໃຜໄດ້ຍິນເດ້. ເຂົາເຈົ້າໄດ້ຍິນກໍ ຂ້ອຍກໍໄປນຳພໍ່ບ້ານຫັ້ນ ແລ່ນໄປຊ່ວຍພໍ່ບ້ານ ຫຼັງຈາກລົງຕອນນີ້ແລ້ວກໍດີ ແລ່ນໄປເຊີນພໍ່ບ້ານ ພໍ່ບ້ານເພິ່ນກໍໄປປະກາດໃສ່ປາກເຫຼີ. ອໍ ແມ່ນເນາະ ຍັງມີສະຕິວ່າໄປຫາພໍ່ບ້ານກ່ອນເນາະ. ແມ່ນແຫຼະ ເພື່ອນພໍ່ບ້ານປະກາດໃສ່ປາກເຫຼີແລ້ວມັນໄດ້ຍິນ ປະກາດໃສ່ປາກເຫຼີ ແລ້ວກໍອ້າຍນ້ອງກໍດັນຫຼັງມາ. ບັດນີ້ເພື່ອເຂົາມາຮອດນີ້ໄໝ້ໄປຫຼາຍປານໃດ? ໄໝ້ຫຼາຍແລ້ວ ມັນຈົນຮອດຊັ້ນລຸ່ມແລ້ວ ໄທບ້ານເພິ່ນເລີຍມາກໍມັນ ແລະ ແລ້ວກໍຊ່ວຍແດ່ ແລ້ວກໍມັນຊ້ຳນ້ຳໄຫຼຫັ້ນນະ ລົງມາ ທີ່ວ່າພໍ່ລົງມາໄດ້ທັນແຕ່ ແລ່ນເຂົ້າໄປເອົາລົດຈັກອີກ ບາດນີ້ຢູ່ຊັ້ນລຸ່ມນີ້. ຮ້ອງເອົາໝູ່ສອງຄົນໄດ້ຢູ່ຫັ້ນມາຊ່ອຍແດ່ ຊ່ອຍແດ່ ຈັ່ງໄດ້ຫາມເອົາລົດຈັກນະ ເອ້ອ ລົດຈັກກໍລັອກຄໍ ກະແຈມັນເອົາໄປໄວ້ຢູ່ໃນ ຕົວນັ້ນມັນໄໝ້ແລ້ວ ກະແຈມັນໄຂບໍ່ໄດ້ ກະແຈລົດນະກໍດີ ໄດ້ແຕ່ຫາມອອກມາ. ມີແຕ່ລົດຈັກແມ່ນບໍ່ຢູ່ໃນ? ແມ່ນແຫຼະ ໄຄແນ່ເນາະ ແຕ່ສຸດທ້າຍກໍເລີຍບໍ່ມີຫຍັງອອກມາ. ຄືອັນຊັບສິນເງິນທອງເຮົານີ້ເດ້ຊະ? ໄໝ້ໝົດ ໄໝ້ໝົດເລີຍ. ແມ່ນແຫຼະ. ອັນເງິນກະແມ່ເປັນຜູ້ຖືໄວ້ ແມ່ຢາກກັບຂຶ້ນໄປກະໄຟໂທມແລ້ວ. ຕອນລົງລືມເນາະ. ຕອນ ຂຶ້ນບໍ່ທັນ ເອົາຊີວິດໄວ້ກ່ອນກໍດີແລ້ວ. ຄັນມີຊີວິດນະຍັງມີໂອກາດຫາເງິນໄດ້ເດ້ ແຕ່ວ່າຄັນບໍ່ມີຊີວິດແລ້ວນະ ເຖິງຊິມີເງິນມີຄຳຫຼາຍກໍບໍ່ມີຄວາມໝາຍ. ພໍ່ນີ້ກໍຄິດວ່າຊິຂຶ້ນໄປກໍເຂົາເຈົ້າຈອງໄວ້ເດ້. ໂອ້ ແມ່ນໄດ໋ ເຂົາວ່າຄັນລົງວິນແລ້ວບໍ່ໃຫ້ອັນນັ້ນ ມັນອັນນັ້ນ ຄັນກັບຂຶ້ນໄປຫັ້ນນະ ເຫັນບໍ່ ເຂົາເວົ້າວ່າບາງເຮືອນນະໄຟໄໝ້ ກັບຂຶ້ນໄປເອົາແລ້ວກັບອອກມາບໍ່ໄດ້ຫັ້ນນະເນາະ. ແລ້ວຄືຕອນທີ່ເຂົາເຈົ້າມານີ້ແບບວ່າ ມັນຊ່ວຍຫຍັງບໍ່ໄດ້ແລ້ວແມ່ນບໍ່? ນ້ຳສ້າງນີ້ເປັນນ້ຳບາດານບໍ່ອ້າຍ? ໂດຍ ນ້ຳສ້າງຂຸດ ນ້ຳສ້າງຂຸດເນາະ. ເຂົາເຈົ້າກໍມອດໃນລະຈະມັນລາມໄປນຳໝູ່ນີ້ນະ ແຖວບ້ານກໍດີ. ໂອ້ ແລະຫຼັງຈາກເພິ່ນໂທໄປປະມານ 30-40 ນາທີນີ້ ກໍລົດດັບເພີງເພິ່ນກໍມາຮອດ. ລົດດັບເພີງນີ້ມາແຕ່ແກ່ງກອກບໍ່? ແມ່ນແຫຼະ ແຕ່ແກ່ງກອກມານີ້ປະມານ 20 ເອີຍ ບໍ່ຮອດ 10 ໂລ ຮອດຢູ່ບໍ່ 10 ໂລ? 7 ບໍ່ຮອດຊ້ຳນະ. 7 ກິໂລແມັດ 7 ກິໂລແມັດ. ແລະມຸງ 30-40 ນາທີນີ້ແຫຼະເພິ່ນມາຮອດ ແລ້ວກະເພິ່ນກໍໄດ້ມອດຊັ້ນລຸ່ມນີ້ແຫຼະ ກັບມອດໂຕມັນຊິຕໍ່ໄປໂຕນັ້ນ. ອໍ ທັນແຕ່ເຮືອນຄົວ ທັນ ກໍໄດ້ຍ້ອນເພິ່ນລະ ໄດ້ຍ້ອນລົດດັບເພີງຫັ້ນລະ ໄດ້ມອດ ຢ່າມັນລາມໄປທົ່ວທີບນະ. ບໍ່ໄດ້ລົດດັບເພີງນີ້ກໍແຮ່ງຊິມີຫຍັງຈັກດີ. ແຕ່ວ່າມັນກະ ທາງມັນກະມີດີປານໃດແດ່ ແລ້ວກະມັນຢູ່ໄກແດ່ຫັ້ນນະ. ລົດດັບເພີງກະຄະແນນວ່າມັນຢູ່ໃນຊຸມຊົນບ້ານເຮົານີ້ກະຊິດີ ຄວນຈະມີລົດນ້ອຍສຳຮອງເນາະ ແຕ່ລະຊຸມຊົນເນາະ. ນັ້ນແຫຼະ ຄືບໍ່ໄດ້ທຸກບ້ານ ແຕ່ວ່າຢ່າງໜ້ອຍສອງສາມບ້ານ ບໍ່ ຜູ້ຂ້າຍັງວ່າຄິດວ່າ ຖ້າເປັນໄປໄດ້ຢາກໃຫ້ມີລົດດັບເພີງມີຢູ່ເດີ ອັນແຕ່ລະກຸ່ມນະ ຄືຊິດີ ຄືຊິທ່ວງທັນນະ. ແມ່ນແນ່ເນາະ. ຢ່າງໜ້ອຍຄັນບໍ່ມີລົດດັບເພີງກໍໃຫ້ມີໄອ້ບັ້ງດັບເພີງກໍຍັງດີເນາະ. ໂດຍ ຄືຊິອັນນັ້ນເນາະ ໄວ້ແຕ່ລະ ອັນນີ້ກໍໄດ້ຍ້ອນລົດດັບເພີງເພິ່ນ ແຕ່ຫາກເສຍດາຍ ແຕ່ວ່າເພິ່ນ ມັນຈະໄກຈັກໜ້ອຍ ເພິ່ນມາມອດໃຫ້ກໍຍັງໄດ້ຊ່ຳນີ້. ຊ່ຳມັນກໍຊິລາມໄປເດ້. ວັນນີ້ພັດຊ່ວງລົມອີກເນາະ ມັນຍັງຕິດໄຟໄວເນາະ. ແລ້ວກໍມາສະຫຼຸບເລື່ອງເງິນທອງນີ້ກໍຖືວ່າໄຟໄໝ້ໝົດ ບໍ່ໄດ້ເພິ່ນ ໄດ້ແຕ່ໂຕເປົ່າພາກັນອອກມາ. ແຕ່ວ່າກໍຍັງດີໄດ້ທີ່ວ່າທຸກຄົນນະລອດຊີວິດມາໝົດເນາະ. ໂດຍ ກະຄິດຢູ່ກໍວ່າ ໂອ້ ວ່າລົງມາບັດລືມຮ້ອງເອົາລູກເອົາເຕົ້າ ບັດລູກ ໃຄເດີລົງມາເຫັນໜ້າລູກຢູ່ລຸ່ມບໍ່? ມາເຫັນຢູ່ກະລຸ່ມພີ້ ຈັ່ງວ່າບຸນຫຼາຍ ອີ່ຫຼີ ອັນນັ້ນເນາະ. ແມ່ເຖົ້າກັບນອນກັບລູກສາວນີ້ກໍເຊີຮ້ອງຢູ່ຊັ້ນລຸ່ມນີ້ ອັດປະຕູນີ້ກໍບໍ່ໄດ້ໄປປຸກເອົາຊ້ຳ. ແທ້ຈິງໄຟໄໝ້ແລ້ວຢູ່ແປນບ່ອນຂ້ອຍແລ່ນອອກມາ ບ່ອນຫ້ອງເຊິ່ງຫ້ອງເພິ່ນນອນແບບນີ້ນີ້. ໂອ້ຍ ສະຫຼຸບອັນນີ້ກໍເປັນໄມ້ບໍ່? ສະຫຼຸບແປນເດ້ ປູແປນ ອໍ ນັ້ນແຫຼະ ເປັນແປນອີກ. ແມ່ນແຫຼະ. ບໍ່ ຄືຄວາມ ອໍ ສົ່ງຫົວເພິ່ນນັ້ນເປັນໄຟໄໝ້ທັງຫົວແລ້ວ. ໂອ້ຍ ໄຄແຕ່ມັນບໍ່ຄຸໃສ່ເນາະ. ບັດອອກມາກະເຊີຍຢູ່ແລ້ວ ມັນຕົກສະເຫງີຢູ່ ວ່າແລ້ວພັດເຫັນເພິ່ນກັບລູກ ໂຕລືມປຸກເອົາເພິ່ນ ແຕ່ເກົ່າປຸກກໍຍາກໆ ຕື່ນເດີ ຕື່ນເດີ ກໍຍັງຍາກແລ້ວວ່າຊັ້ນນະ. ມື້ນັ້ນເພິ່ນກໍຈັ່ງວ່າບຸນອີ່ຫຼີ ພາກັນລຸກໝົດ. ກິນເຂົ້າ ລຸກແມ່ ລຸກນອນນຳເຈົ້ານຳແມ່ເຖົ້າ. ເອີ ລຸກຊື່ໆ ຮູ້ຈັກເລີຍ. ຮູ້ຈັກວ່າເພິ່ນໃຜເລີຍ. ເວລາແມ່ເຖົ້າເວົ້າກໍແວ່ໄປທາງແມ່ເຖົ້າແດ່. ແມ່ເຖົ້າຕົກໃຈບໍ່ຕອນນັ້ນນະ? ບໍ່ຫຼາຍຢູ່ ບໍ່ຫຼາຍຢູ່. ອຶ້ງເນາະ ຄັນຊິວ່າແລ້ວ ໝູ່ຜູ້ມານັ້ນກອດຂໍໃຫ້ດຽວໆ ກໍບໍ່ຫຼາຍຢູ່. ໂອ້ ຈັກເປັນຫຍັງເລີຍ. ມັນອີ່ມ ຄືຊິວ່າມັນ ອີ່ມເນາະ ອີ່ມເນາະ ບ້ານເຮົາເນາະ. ແມ່ນ ແມ່ນ ອີ່ມເນາະ ຈັ່ງວ່າມີໄຫ້ມີຮ້ອງນຳໝູ່ ແທນທີ່ໝູ່ໄຫ້ກໍໄຫ້ນຳໝູ່ເລີຍວະ. ແມ່ເຖົ້າວ່າຄົນອື່ນນະມາກອດຄໍກັນໄຫ້ ແມ່ເຖົ້າບາລາຢູ່ ບາລາກໍຄືແບບຊື່ໆຢູ່ເນາະ ບໍ່ໄດ້ໄຫ້ ບໍ່ໄດ້ຫຍັງ. ຄິດວ່າໜ້າຈະເປັນແບບຄວາມຮູ້ສຶກທີ່ແບບມັນເຫຼືອໃຈ ມັນແບບຈຸກໃນອົກຈົນເວົ້າບໍ່ອອກ ອະທິບາຍບໍ່ໄດ້ ອີ່ຫຍັງປະມານນັ້ນເນາະ. ແຕ່ວ່າຄືດີທີ່ສຸດກໍຄືວ່າທຸກຄົນຍັງລອດຊີວິດກັບມາໄດ້ນີ້ ຄືເຮົາເຫັນຂ່າວຫຼາຍໆຂ່າວຜ່ານມາແມ່ນບໍ່? ໂດຍ ໂດຍ ເຮືອນຍັງ ໂດຍ ແຕ່ວ່າ ໂດຍ ຄືເມຍຫັ້ນເດ ເສຍຊີວິດໃນເຮືອນໄປເນາະ ກໍ ໜ້າສົງສານເພິ່ນຢູ່. ແມ່ນ ກໍຄິດ ກໍໄດ້ເບິ່ງຂ່າວເບິ່ງຫຍັງແຕ່ເກົ່າກໍດີ. ໂດຍ ກໍເຫັນແຕ່ວ່າ ຄືເຮົາໄດ້ສູດມາແຕ່ໃສວ່າ ຄັນໄຟໄໝ້ນີ້ເອົາຜ້າຫົ່ມປົກຫົວ? ອັນນີ້ອັນ ຄັນຊິເວົ້າຫຍໍ້ໆ ກໍຕະກີ້ກໍມີແຕ່ບ້ານນີ້ນະ ລາວແຕ່ສະໄໝຕະກຽງບຸນສົ່ງພຸ້ນນະ ຊື່ລາວພໍ່ເຖົ້າວັດ. ຕະກຽງບຸນສົ່ງ ຕະກຽງບຸນສົ່ງ ສູບພໍ່ເຖົ້າວັດຫັ້ນເດ້ ລາວສູບຕະກຽງບຸນສົ່ງ ລະໄຟໄໝ້ລາວ ໄຟໄໝ້ລາວແຫຼະ ຕອນນັ້ນຂ້ານ້ອຍເອງຍັງນ້ອຍຢູ່. ໂອ້ ໄຟໄໝ້ລາວ ໃສ່ນ້ຳມັນກາດເດ້ ໄຟໄໝ້ຖ້ວມໝົດກະໂຕລາວ ລາວແລ່ນຮອບເຫີນນະ ໄຟໄໝ້ສົ່ງເຊີລາວ ລະມີເຫີນຫຼັງໜຶ່ງລາວ ເຂົາແລ່ນມາ ເຂົາລະເອົາຜ້າຫົ່ມຕູມ ເອົາຜ້າຫົ່ມຕູມລາວວ່າຊັ້ນນະ ລະເຂົາລະເອົາຜ້າຫົ່ມຕູມ ຜ້າຫົ່ມໂໜບນະໄລ່ຕູມລາວ ລະໄຟລະມອດ. ຜູ້ຂ້າລະຄິດເຫັນໂຕນັ້ນ ໃນຕອນທີ່ວ່າໄຟລັດທາງນີ້ ແຕ່ວ່າຄິດເຫັນ ຜູ້ຂ້າກໍໄປຄວ້າເອົາຜ້າຫົ່ມໂໜບນະມາຫໍ່ກະໂຕ ຜູ້ຂ້າກໍເລີຍແລ່ນວຶບໄປລົງສະລຸ່ມ ຈັ່ງໄດ້ວິດຫັ້ນນະ. ຍັງຄິດສວດເນາະ. ເອີ ຄິດເຫັນຕອນນັ້ນ ເຂົາເອົາຜ້າຫົ່ມໂໜບມາໄລ່ຕູມພໍ່ເຖົ້າວັດນັ້ນ ໄຟໄໝ້ລາວຫັ້ນ ບັດເຂົາເອົາຜ້າຫົ່ມໂໜບໄປຕູມລະໄຟລະມອດນະ ດັບໄຟ. ໂດຍ ຄື ແຕ່ທີ່ຈິງນະມັນຕ້ອງສູບນ້ຳກ່ອນເນາະ ເພາະວ່າ ແມ່ນແຫຼະ ໄຟນະມັນມີໂອກາດໄໝ້ຜ້າຫົ່ມຢູ່. ແຕ່ວ່າຄືວ່າແຫຼະ ຢູ່ເທິງເຮືອນມັນບໍ່ມີນ້ຳ. ແມ່ນແຫຼະ ແຕ່ກໍຍັງດີວ່າຍັງຄິດພໍ້ວ່າເອົາຜ້າຫົ່ມມາຕູມອອກ ຄັນມັນໄໝ້ກໍມັນໄໝ້ຜ້າຫົ່ມກ່ອນ ມັນບໍ່ໄໝ້ເຮົາຫັ້ນນະ. ແມ່ນແຫຼະ ກໍພໍດີແລ່ນລົງມາວິດກັບໄຟກໍໄໝ້ຜ້າຫົ່ມນັ້ນແຫຼະ ກໍຖິ້ມບຶ້ມໂລດແລ້ວ ສະລຸ່ມນີ້ກໍເອາະເລີຍນະ. ມັນກໍທັນໂລກສ່ຳນີ້ແຫຼະ ມັນກໍດີ ໄຟນັ້ນກໍດີ. ຄືທີ່ແບບວ່າ ພໍມີປະສົບການຈັ່ງຊີ້ ສົມມຸດວ່າແບບຄົນອື່ນ ຖ້າແບບມີເຮືອນສອງຊັ້ນຈັ່ງຊີ້ນະ ເຮົາຄວນຈະຕຽມໂຕຈັ່ງໃດ ແບບວ່າປ້ອງກັນ ຖ້າມັນເກີດໄຟໄໝ້ແບບນີ້ຫັ້ນນະ ຄືນ້ອງຄິດວ່າມັນໜ້າຈະມີເຊືອກ ມີອີ່ຫຍັງທີ່ແບບສາມາດຢ່ອນລົງໄດ້ດີບໍ່? ແມ່ນແຫຼະ ໂຕນີ້ນີ້ ກັນໄວ້ເນາະ ມັນບໍ່ຮູ້ອີ່ຫຍັງມັນຊິເກີດຂຶ້ນເນາະ. ໂຕນີ້ນີ້ກະ ຄັນຄືພໍ່ນີ້ຄິດແລ້ວວ່າ ເມື່ອເວລາມັນເປັນມານີ້ນະ ມັນເກີດຊື່ກັບຜູ້ເຈົ້ານີ້ ຕ້ອງມີວິທີແກ້ບ່ອນວ່າ ຢ່າເຮັດອັນກັບໃຫ້ມັນທັນສະໄໝຫຼາຍ ເຊັ່ນວ່າຊິໄປໃສ່ ກັນຂະໂມຍ ກັນຂະໂມຍ ອອກບໍ່ໄດ້ເນາະ ອອກບໍ່ໄດ້ ສະແກນນັ້ນສະແກນນີ້ນະ ມັນທັນສະໄໝເກີນ. ເວົ້າງ່າຍໆວ່າເຮົາບໍ່ຕ້ອງໄປເພິ່ງພາອາໄສລະບົບໄຟຟ້າເກີນໄປ ເນາະ. ຈົນວ່າໃຊ້ລະບົບໄຟຟ້າໝົດ ລະບົບ ໄຟຟ້າລັດວົງຈອນແລ້ວ ອັດປະຕູອັນນັ້ນ ເພາະວ່າເມື່ອໄຟຟ້າບໍ່ທຳງານ ມັນກໍເລີຍລັອກຜູ້ເຈົ້າໄວ້ນະ ແລ້ວບໍ່ໃຫ້ພິຈາລະນາຈັກໜ່ອຍ ນັບແຕ່ປະຕູໂຮປະຕູບານ ເພາະວ່າມັນຮ້ອນໝົດ ກໍ່ກຳແພງກໍຄືກັນ ເຮົາອອກບໍ່ໄດ້ ມັນກໍຮ້ອນໝົດ ມັນລຸກ ແຖວນີ້ມັນຮ້ອນໝົດ. ກໍແມ່ນເນາະ ສົມມຸດວ່າເຮົາລັອກປະຕູຊະ ໝູ່ກໍຊິເຂົ້າມາຊ່ວຍ ເຮົາກໍເພື່ອຊິປີນອີກ. ແລະພໍ່ຢາກໃຫ້ມີສະຕິຄືອັນນັ້ນແຫຼະ ສົມມຸດວ່າປະຕູໜ້າຕ່າງເຮົາບ່ອນໃດບ່ອນໜຶ່ງ ເຮົາຕ້ອງກະກຽມບ່ອນສຳລັບແກ້ເຫດການຈະເກີດຂຶ້ນນະ. ຍົກຕົວຢ່າງເນາະ ຄືລົດອັນນ່າ ລົດເມລົດຫຍັງເພິ່ນນີ້ ບ່ອນແກ້ໄຂຂອງມັນຄືກັນກັບວ່າ ເຫັນບໍ່ ມັນໄໝ້ເນາະ ຄືບ່ອນປະຕູສຸກເສີນ ມັນກໍມີຢູ່ຫຼັງຄາມັນພຸ້ນ. ອໍ. ບ່ອນມີປຸ່ມເຂົາເຈົ້າຄຸມແລ້ວມັນກໍໄຂປຶບໂລດຢູ່ເທິງ. ຄັນແວ່ນມັນເຂົາເຈົ້າຕີບໍ່ແຕກເດ້ ໄຟໄໝ້ມັນມີ. ອັນນີ້ເຮົາກໍຢາກໃຫ້ເຮັດຈັ່ງຊັ້ນນະ ເປັນເຮືອນເປັນຊານ ໃຫ້ກະກຽມໄວ້ບ່ອນສຸກເສີນສຳລັບນະ. ເພາະວ່າເຫດການໂຕນີ້ມັນເກີດຂຶ້ນນີ້ແບບບໍ່ຄາດຝັນນະ. ຄືກັນກັບຜູ້ຂ້ານີ້ກະຊື່ນ້ອຍ ຈິນດາວົງເນາະ ກະເຄີຍມີຈິດໃຈໄປບໍລິຈາກຕ່າງໆ. ແມ່ນແຕ່ເຫັນຄົນນັ່ງ ກະເຄີຍເອົາເງິນປ້ອນໃສ່ພາຊະນະຂອງເຂົາເຈົ້ານະ ເຄີຍເຫັນນະ. ເກີດມີຄວາມສົງສານ ນັບໄປຫາທານ ເຮັດບຸນເຮັດທານ ກະເຄີຍໄປ. ກະບໍ່ຮູ້ເລີຍວ່າໃນວິນາທີຊົ່ວຄາວ ຕົວເອງກັບມາເປັນຄົນຮັບທານຈາກຄົນອື່ນອີກ. ຊີວິດແຕ່ມັນ ນີ້ນະ ມັນບໍ່ມີອີ່ຫຍັງແນ່ນອນ. ເຄີຍສູງກໍລົງຕ່ຳໄດ້ ແມ່ນແຫຼະ ຄົນທີ່ຢູ່ຕ່ຳກໍຄືຂຶ້ນສູງໄດ້ເນາະ. ຄົນທີ່ເຄີຍມີຄົບກໍ ຈັ່ງວ່າຢາກໃຫ້ ບໍ່ມີຫຍັງກໍມີເນາະໃນມື້ໜຶ່ງຫັ້ນນະ. ຈັ່ງວ່າຢາກໃຫ້ກະກຽມທຸກສິ່ງຢ່າງ ຮັບກັບຊີວິດການເປັນຢູ່ຂອງເຮົານະ ເພາະວ່າທຸກສິ່ງຢ່າງມັນບໍ່ແນ່ນອນ. ເຂົາເຈົ້າຄິດວ່າເຂົາເຈົ້າແນ່ນອນ ແລ້ວກະເອົາລະບົບໄຟຟ້າໃສ່ເຮັດປະຕູປະຕີອັດກັນຂະໂມຍ 100% ຊັ້ນຊີ້ ສຸດທ້າຍມາກໍເປັນ ມັນກໍລັອກຕົວເອງ ເຫດມັນເກີດຂຶ້ນ ເປັນຂັງຄຸກຕົວເອງອີກເນາະ. ຄືກັນກັບນ້ອຍນີ້ແຫຼະ ນ້ອຍກໍເຄີຍເປັນຄົນທີ່ວ່າໄປຫາບໍລິຈາກ ສຸດທ້າຍມາກໍໃນວິນາທີດຽວກໍກັບມາເປັນຄົນຮັບບໍລິຈາກຈາກໝູ່ອີກ. ກະມັນເປັນຈັ່ງຊັ້ນນະ ມີເຄີຍ ມີຄາດຄິດເລີຍວ່າມັນຊິເກີດ ວ່າໂຕເອງຊິໄດ້ເປັນຄົນຮັບບໍລິຈາກຈາກຄົນອື່ນນະ. ຊີວິດກະບໍ່ມີຫຍັງແນ່ນອນ ຄືທີ່ພໍ່ລາວເວົ້າ ຄືບັດນີ້ຄືມັນກະຊິໃກ້ຮອດລະດູຝົນແລ້ວເນາະ ມັນກະຕ້ອງມີທີ່ຢູ່ທີ່ອາໄສຫັ້ນນະ. ໂດຍ ຄືເຮົາກໍມີແຕ່ເຮືອນຢູ່ບ່ອນນີ້ແມ່ນບໍ່? ໂດຍ. ແລ້ວເຮົາຊິປຸກຢູ່ບ່ອນໃດບັດນີ້? ບ່ອນນີ້ແມ່ນບໍ່? ບ່ອນນີ້ປຸກໄດ້ເນາະ? ແມ່ນແຫຼະ ພໍດີປຸກໄດ້ ທາງນັ້ນມັນເປັນເຮືອນເກົ່ານີ້ ເຂົາເຈົ້າບໍ່ໃຫ້ປຸກ 3 ປີ. ແມ່ນແຫຼະ ເພິ່ນວ່າເພິ່ນບໍ່ໃຫ້ປຸກ ເພິ່ນກະໝູ່ຄູ່ກໍແນະນຳເຮີມຸງນີ້ແຫຼະວ່າ ໃຫ້ປຸກມຸງນີ້ວ່າຊັ້ນນະ. ໂດຍ ກໍຖືວ່າດີເນາະ ທີ່ວ່າດິນກໍຍັງກວ້າງ. ຫາກແຕ່ກະໂຕນີ້ກະພໍ່ກໍຍັງເວົ້າບໍ່ທັນໄດ້ ເພາະວ່າເງິນຄຳສົມບັດກະຍັງບໍ່ທັນໄດ້ມີ. ໂດຍ ຄືພໍ່ນີ້ ລູກເຕົ້ານີ້ບໍ່ມີໃຜໄປທຳງານຢູ່ໄທເລີຍບໍ່? ມີແຕ່ຢູ່ນີ້ໝົດເລີຍບໍ່? ລູກກົກໄດ້ຜູ້ນັ່ງຢູ່ເດ້ ລູກຊາຍຫາກໍມາແຕ່ວຽງຈັນ. ຫາກໍມາແຕ່ວຽງ. ໂດຍ ມີໄດ້ ເພາະວ່າລູກກົກ ແລະນີ້ລູກຜູ້ທີສອງນີ້. ໂດຍ. ລູກຜູ້ທີສາມນະ ສ່ວນນຸ່ງເສື້ອສີຂາວນະ ໝົດເທົ່ານັ້ນ ລູກຂອງພໍ່ນີ້ກໍເລີຍ. ອໍ ແລ້ວເດັກນ້ອຍໄດ້ຫຼານບໍ່? ອັນຫຼານຊຸມເຫີນເຄີນີ້ແຫຼະ ເຂົາເຈົ້າ. ອໍ ເຂົາເຈົ້າມາຊ່ວຍ. ແລ້ວພໍ່ມີໄດ້ ອັນລູກໄປຫາໄຖ ໄປຫາເງິນຫາຄຳນັ້ນນີ້ນະ. ຄືລູກໄປວຽງຈັນນີ້ ໄປເຮັດງານຢູ່ວຽງຈັນບໍ່ ຫຼືໄປຮຽນ? ໄປວຽງຈັນແລ້ວໄປເປັນກຳມະກອນເຂົາ ໄປເຮັດເຮົາເພດານນີ້ແຫຼະ. ອໍ ຫາກໍໄປໄດ້ 3-4 ເດືອນນະ ເຫັນໄຟໄໝ້ເຫີນແລ້ວກໍກັບມາ. ໄປເຮັດເພດານນຳເຂົາເຈົ້າໄດ້ ເຂົາເຈົ້າໃຫ້ມື້ລະແສນ. ອໍ ມື້ລະ 150 ບາດ. ຢູ່ກິນນຳເຂົາ. ອໍ ກໍບໍ່ທັນໄດ້ເພິ່ນຊ້ຳ ລາວກໍມາ. ລາວຈັກປີຫະ? ອາຍຸບໍ່? ອາຍຸຫາກໍ 18 ປີນີ້. ນັ້ນ ໂອ້ຍ ນີ້ເດ້ ສ່ຳກັນຊັ້ນນະ. ຫາກໍ ອັນນີ້ກຳລັງ 48. ໂດຍ. ເພິ່ນຮຽນຈົບຫຍັງ? ມ.7 ລະບໍ່? ໂດຍ ຈົບ ມ.7 ແລ້ວ ບໍ່ໄດ້ໄປເສີ. ບໍ່ໄດ້ໄປໄທ ບໍ່ໄດ້ໄປຫຍັງເນາະ. ແລ້ວບັດນີ້ເພິ່ນກໍຊິກັບໄປເຮັດວຽກອີກບໍ່? ຈັກ ຍັງເວົ້າບໍ່ທັນຖືກ ໂຕນີ້ຍັງບໍ່ທັນໄດ້ເວົ້າ ຍັງບໍ່ທັນໄດ້ປຶກສາກັບລູກ ບໍ່ທັນໄດ້ຊີ້ທາງແນວໃດເລີຍຕອນນີ້. ອັນນີ້ກໍຄືສະພາບຄວາມເສຍຫາຍມາ ພໍ່ຂໍອັນພາຍ່າງເບິ່ງ ຄືເຮືອນສອງຊັ້ນກໍຈິງ ແຕ່ວ່າຕອນນີ້ຫະໄໝ້ລົງມາຈົນແບບບໍ່ເຫັນເຂົາໂຄງເດີມເລີຍເນາະ. ໂດຍ. ເສົາເຊວຫຍັງ ເສົານີ້ເຂົາເຈົ້າ ທຸບບໍ່? ອ້າຍນ້ອງມາມ້າງຊ່ອຍເດ້. ອໍ ຢ້ານມັນຫັກທັບນະ ກໍເລີຍທຸບລົງເນາະ. ເລີຍທຸບລົງ ຝາຕ່າງໆ. ອັນນີ້ເປັນເສົາອັນນັ້ນບໍ່? ເສົາຕໍ່ບໍ່? ມັນຕໍ່ຕັ້ງແນວນີ້ເນາະ ເພາະວ່າຕອນນັ້ນແຫຼະເປັນພື້ນນີ້ກໍເປັນດິນທຳມະດາ. ອໍ ແລະພໍ່ນີ້ໄດ້ຍົກຂຶ້ນ ຍົກໃຫ້ມັນສູງ ແຕ່ອັນນີ້ເປັນເສົາ ເປັນເສົາໄມ້ ມັນສັ້ນຕ່ຳເຖິງດິນສ່ຳນີ້. ອໍ ເຮືອນນີ້ຊິບໍ່ສູງປານໃດແຕ່ກີ້ນະ ມີແຕ່ ອໍ ແລ້ວກໍ ແມັດ 60. ເທິງນີ້ເປັນໄມ້ ແລະ ອັນນີ້ຕໍ່ເປັນດິນຮອດນີ້. ຄິດວ່າຕໍ່ເສົາດິນຂຶ້ນເລີຍ ບໍ່ແມ່ນ. ບໍ່ ເພາະວ່າຮັກສາໄມ້ເກົ່າເພິ່ນ. ອໍ ມັນເປັນໄມ້ດີ ໄມ້ຈິກ ໄມ້ຫຍັງ ແລ້ວມັນຫາບໍ່ໄດ້ຄູ່ມື້ນີ້. ເປັນໄມ້ເກົ່າແກ່ຂອງພໍ່ເຖົ້າ ໂດຍ ແຕ່ສະໄໝຄືເວົ້າແຫຼະ ແຕ່ຜ່ານສົງຄາມປີ 1969 ມາແລ້ວ. ອໍ ແລ້ວພໍ່ນີ້ບໍ່ໃຫ້ມັນເຊຫຍັງວ່າຊັ້ນ ມີແຕ່ຍົກໃຫ້ມັນສູງ ຢ່າກໍ່ພື້ນຊື່ໆ ກໍເລີຍຫາຊ່າງເຂົ້າມາຍົກຫັ້ນນີ້ ຕໍ່ຂຶ້ນໄປ. ເປັນໄມ້ ຕໍ່ນີ້ໄດ້ດົນແລ້ວບໍ່? ບໍ່ດົນເດ້ ປີ 2023. ໂອ້ຍ ຫາກະໄດ້ອັນ 2 ປີເນາະ. ເຮືອນນີ້ກໍຍັງບໍ່ທັນໄດ້ໂບກຊ້ຳ ບໍ່ຮອດ 2 ປີຊ້ຳ ໂບກບໍ່ທັນແລ້ວຊ້ຳ. ອໍ ແລ້ວກະພື້ນນີ້ກຳລັງເທຊື່ໆ ບໍ່ທັນໄດ້ໃສ່ກະໂຫຼ. ອໍ ຫາກະເທ ຫາກະເທ. ຈັກເສົານີ້ທັງໝົດນີ້? ໂອ້ ມັນເຮືອນນີ້ 10 ຄູນ 12 ແມັດ. 10 ຄູນ 12 ແມັດ. ເສົານີ້ກະ 15 ເສົາ ແລ້ວກະກໍ່ອອກໄປອີກ. ຖືວ່າຄົນກໍໜ້າຈະຍັງບໍ່ທັນໄດ້ຮູ້ຫຼາຍບໍ່? 18 ເສົາ ເສົານີ້ 18 ເສົາ ຄັນໄລ່ໄປພຸ້ນກະນຳເປັນເຮືອນໄຟ. ອໍ ລູກກໍອອກໄປເປີຕົວນະ. ໂດຍ. ຕົວນີ້ເປັນຫ້ອງໂຖງເກົ່າມັນເອງນັ້ນແຫຼະ. ອັນເດ້ເສົາຕົວທີ່ວ່າມັນຍັງເສົາດຽວນັ້ນບໍ່ທັນໄດ້ຕັດນະ. ອໍ ເດ້ເສົາຕົວນັ້ນເນາະ. ເສົາເຮືອນຄົວ ເປັນເຮືອນແບບນີ້ແຫຼະ ເຮືອນສອງຊັ້ນມັນນີ້ແຫຼະ ຕໍ່ຂຶ້ນແນວນັ້ນ. ອັນນີ້ເປັນຫ້ອງບ່ອນແມ່ເຖົ້ານອນ. ຄືເຄື່ອງທີ່ວ່າເຂົາເຈົ້າມາຊ່ວຍນີ້ ຕົວນັ້ນແມ່ນທັງໝົດທີ່ເພິ່ນເອົາມາຊ່ອຍບໍ່? ແມ່ນແລ້ວ. ຫຼືວ່າເອົາໄວ້ບ່ອນອື່ນນຳ? ອັນພີ່ນ້ອງເອົາໄປໄວ້ນຳໄດ້ແລ້ວ. ອໍ ທີ່ເຂົາເຈົ້າເອົາມາຊ່ວຍນີ້. ໂດຍ. ອັນນີ້ແມ່ນເຄື່ອງທີ່ເພິ່ນເອົາມາຊ່ວຍເຫຼືອ ແຕ່ວ່າເອົາໄປໄວ້ນຳແດ່. ໂດຍ. ມັນບໍ່ມີບ່ອນໄວ້ເນາະ ບໍ່ມີບ່ອນນອນ. ໂດຍ. ເປັນເຊື້ອຊາດອາສະນະນີ້ແຫຼະ. ໂດຍ ເຂົາເຈົ້າຊົງເຊື້ອຜ້າແພທີ່ເຂົາເຈົ້າມາຊ່ວຍເຫຼືອ ກໍໄດ້ຍ້ອນ. ນີ້ແມ່ນໂຕເຮືອນທີ່ວ່າເພິ່ນຍັງເນາະ ເປັນເຮືອນຄົວ. ໂດຍ ອັນນີ້ເປັນເຮືອນຄົວ ຕົວນີ້ເປັນຫົວຄັນໄດຂຶ້ນໃນນີ້. ໂອ້ ຫົວຄັນໄດນະຢູ່ໃນນີ້. ແມ່ນແຫຼະ. ອໍ ບ່ອນຫັ້ນເລີຍ. ຫົວຄັນໄດຂຶ້ນນີ້ ແລ້ວຍ່າງຂຶ້ນໄປນີ້. ໂອ້ ນ້ຳ ອັນນີ້ລົດ ລົດດັບເພີງສີດ ດັບເພີງສີດ ແລ້ວມີນ້ຳຢູ່ນີ້. ແຕ່ກ່ອນມັນເປັນອີ່ຫຍັງໃນຫັ້ນ? ຕົວນີ້ເປັນບ່ອນໄວ້ເຄື່ອງບໍ່? ເປັນຖົງ ມັນບ່ອນຫົວຄັນໄດຕັ້ງຊັ້ນທີສອງເດ້. ໂດຍ. ອໍ ອັນນີ້ເປັນຫ້ອງເກັບເຄື່ອງຊື່ໆຕິນີ້? ແມ່ນແຫຼະ ເຮົາຊິຂຶ້ນມານີ້ ແລ້ວກໍຂຶ້ນໄປນີ້ຫົວຄັນໄດ. ອໍ ແລ້ວກໍເຮົາໄປພຸ້ນເລີຍ ຊັ້ນເທິງ. ບ່ອນເກັບຂອງຊື່ໆ ອັນນີ້ມີເສົາ. ຖືວ່າເຄື່ອງໃຊ້ອີ່ຫຍັງກໍເອົາບໍ່ທັນເລີຍ. ມີທັນເລີຍ ມີໄດ້ເພື່ອຈັງຈັກຢ່າງ. ໂອ້ ໄດ້ແຕ່ລົດຈັກຄັນດຽວ ແລະພໍ່ກໍສົ່ງຂາສັ້ນໂຕດຽວ. ມັນເປັນເຮືອນໄມ້ເນາະ ແລ້ວມັນກໍເລີຍວ່າໄຟນະ ມັນໄວ ມັນໄວ ແລ້ວກໍອີກຢ່າງມັນເປັນເວລາທີ່ຄົນກຳລັງນອນຫຼັບແຊບເລີຍແຫຼະ ຕອນ 3-4 ໂມງເຊົ້າເນາະ. ແມ່ນແຫຼະ. ກໍເລີຍວ່າເພື່ອຄົນຊິແບບມາຊ່ວຍນະ ມັນກະຄ່ອນຂ້າງວ່າໃຊ້ເວລາດົນ ເລີຍເອົາບໍ່ທັນ. ຄົນໃນເຮືອນນີ້ກະ ເພິ່ນກະຄືຊິຕົກໃຈເນາະ ເຮັດຫຍັງກໍບໍ່ຖືກໃນຕອນນັ້ນນະ. ແມ່ນແຫຼະ ຈົນບໍ່ໄດ້ຄິດວ່າ ຈົນລືມພັນປຸກເອົາກັນ. ແມ້ແຕ່ເຂົ້ານ້ຳສາມປ້ານີ້ກໍຄືຊິໄໝ້ຄືກັນບໍ່? ບໍ່ ຍັງໄດ້ເລົ້າເຂົ້າຍັງຢູ່. ອໍ ໄຄແຕ່ເລົ້າຫັ້ນ ໂດຍ ຍັງຢູ່ນອກເນາະ ເຂົ້າຫັ້ນ ໂດຍ ຍັງມີ. ເລົ້າເຂົ້າຍັງ. ສະແດງວ່າມີແຕ່ເຮືອນຊານບ້ານຊ່ອງກັບເຂົ້າຂອງເຄື່ອງໃຊ້ພາຍໃນບ້ານທີ່ວ່າ ໂດຍ ເສຍຫາຍເນາະ. ໝົດ. ຄຳນັ້ນ 2 ບາດ. ໂອ້ ແຕ່ວ່າໄຄແດ່ວ່າໄດ້ຄືນເນາະ. 2 ບາດ. ຄຳນີ້ແມ່ນເຮົາໄດ້ມາເຄຍຫາແຖວນີ້ບໍ່ ຫຼືວ່າເຮົາຫາເຫັນກ່ອນ? ຄຳນີ້ໄທບ້ານແລະມາຫາຊ່ອຍຢູ່ດຽວນີ້. ໂອ້ ຊາວບ້ານເປັນຄົນເຫັນ ຢູ່ນີ້ ແລ້ວກະມັນຊິພົງເຮົາໄປພຸ້ນເສັ້ນໜຶ່ງ. ອໍ ແລ້ວກະພົງເຮົາຫ້ອງນີ້ເສັ້ນໜຶ່ງ. ຫາກບໍ່ໄໝ້ເຊີຍເນາະ. ບໍ່ໄໝ້ ແລ້ວກະຢູ່ພີ້ເສັ້ນໜຶ່ງ. ອໍ ເພາະວ່າມັນອາດຈະແມ່ນວ່າລົດດັບເພີງເຂົາເຈົ້າເດ້. ໂອ້ ສີດນ້ຳແລ້ວມັນ ສີດ ແລ້ວມັນພົງ. ເພາະວ່າຄືແຕ່ລະຊຸມຊົນນະ ມັນຍັງບໍ່ມີລົດດັບເພີງຫັ້ນນະພີ່ນ້ອງ ມັນກໍເລີຍວ່າຄ່ອນຂ້າງວ່າເພື່ອຊິ ອັນ ເກັບເອົາ ເກັບໄປລູກ ເພື່ອມັນຊິມາຮອດ ມັນກໍໃຊ້ເວລາດົນເນາະ ເພາະວ່າ ແມ່ນແຫຼະ ມັນຢູ່ຕົວອຳເພີພຸ້ນນະ. ແຕ່ຄືເມືອງຊົນເຮົານີ້ຍັງບໍ່ທັນມີນີ້ລົດດັບເພີງ. ຄັນແມ່ນໄຟໄໝ້ຢູ່ເມືອງຊົນກໍລົດແຕ່ແກ່ງກອກພີ້ໄປ 22 ກິໂລ ຫຼືວ່າຫຼາຍກວ່ານັ້ນ. ນັ້ນແຫຼະ ຈັ່ງວ່າຄັນເປັນໄປໄດ້ແລ້ວກໍຢາກໃຫ້ມີລົດດັບເພີງປະຈຳແບບແຕ່ລະທ້ອງຖິ່ນ. ໂອ້ຍ ດີຫຼາຍໄດ້ຍ້ອນລົດດັບເພີງນີ້. ໂດຍ. ອັນນີ້ກໍ ເຂົາເຈົ້າມອດໄຟໄດ້ຍ້ອນເດ້. ໂດຍ. ອັນນີ້ກໍແມ່ນສະພາບຄວາມເສຍຫາຍຂອງຄອບຄົວພໍ່ນ້ອຍ ຫຼືວ່າຄອບຄົວແມ່ເຖົ້າ ໂດຍ ແມ່ເຖົ້າແກ້ມບໍ? ແມ່ເຖົ້າເກັມ ແມ່ເຖົ້າເກັມເນາະ. ໂດຍ ແມ່ເຖົ້າເກັມ. ໂດຍ ຜູ້ຂ້າແນະນຳເປັນລູກເຂີຍເພິ່ນ ຊື່ນ້ອຍ ນ້ອຍ ຈິນດາວົງ. ໂດຍ ອັນນີ້ກໍມື້ນີ້ໄດ້ນຳເຄື່ອງມາຊ່ວຍເຫຼືອ ກໍເປັນ ໂດຍ ໝອນເນາະ ແລ້ວກໍຜ້າເຊັດໂຕ ແລ້ວກໍມີເສື້ອຜ້າໜ້ອຍໜຶ່ງ ໂດຍ ທີ່ວ່າໄດ້ມາຊ່ວຍເນາະ. ແນວຂໍ ໂດຍ ຂອບອົກຂອບໃຈຫຼາຍໆ ໂດຍ ທີ່ວ່າ ເປັນເຄື່ອງທີ່ FC ເພິ່ນຝາກມາໃຫ້ ໂດຍ ແລ້ວກໍເລີຍແບບເອົາມາຊ່ວຍເຫຼືອເນາະ. ສຳລັບພໍ່ແມ່ພີ່ນ້ອງທ່ານໃດທີ່ວ່າຢາກຊ່ວຍເຫຼືອເພິ່ນເປັນເຂົ້າຂອງເຄື່ອງໃຊ້ ໂດຍ ອີ່ຫຍັງກໍແລ້ວແຕ່ ສາມາດມາຊ່ວຍເຫຼືອເພິ່ນໄດ້ເນາະ. ທາງເຂົ້າຢູ່ຂ້າງວັດຕາແລວ ວັດປ່າ ວັດປ່າຕາແລວເລີຍ. ເຂົ້າມາແລ້ວກໍຈະເຫັນເຮືອນເພິ່ນເລີຍເນາະ. ໂດຍ ໂດຍ ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.